ໃນໂອກາດທີ່ ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ເຂົ້າຮ່ວມກອງປະຊຸມສະຫຼຸບວຽກງານຄຸມຂັງດັດສ້າງປະຈຳປີ 2025 ແລະ ວາງທິດທາງແຜນການຈຸດສຸມປີ 2026, ທ່ານໄດ້ມີຄຳເຫັນເນັ້ນໜັກບັນຫາສຳຄັນຕໍ່ຄະນະພັກ, ຄະນະບັນຊາ, ນາຍ ແລະ ພົນຕຳຫຼວດ, ກຳລັງຕຳຫຼວດຄຸມຂັງດັດສ້າງ ຕ້ອງສຸມໃສ່ການສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກພັກ, ນາຍ ແລະ ພົນຕຳຫຼວດ ມີຄຸນສົມບັດສິນທຳປະຕິບັດ, ເອົາໃຈໃສ່ປັບປຸງກຳລັງໃຫ້ມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນ, ເດັດຂາດ, ແກ້ໄຂປາກົດການຫຍໍ້ທໍ້ພາຍໃນກຳລັງ, ເພີ່ມທະວີຄວາມເຂັ້ມງວດໃນການກວດກາ ແລະ ຕິດຕາມຢ່າງໃກ້ຊິດ ເພື່ອສະກັດກັ້ນ ແລະ ແກ້ໄຂບັນຫາການລັກລອບນຳເອົາສິ່ງຂອງຕ້ອງຫ້າມ ເປັນຕົ້ນແມ່ນຢາເສບຕິດ ແລະ ໂທລະສັບມືຖືເຂົ້າໄປໃນຄ້າຍ, ປະຕິບັດລະບຽບວິໄນຕໍ່ຜູ້ກະທຳຜິດຢ່າງເຄັ່ງຄັດ ເພື່ອຮັກສາພາບພົດຂອງກຳລັງ, ຍົກສູງສະຕິລະວັງຕົວ, ການຄຸ້ມຄອງນັກໂທດ ແລະ ຜູ້ຖືກດັດສ້າງ, ປ້ອງກັນບໍ່ໃຫ້ມີເຫດການນັກໂທດຫຼົບໜີ ຫຼື ກໍ່ຄວາມວຸ່ນວາຍພາຍໃນຄ້າຍ, ຫັນວຽກງານວິຊາສະເພາະໃຫ້ມີຄວາມລະອຽດ, ຊັດເຈນ ແລະ ຮັບປະກັນຄວາມສະຫງົບ 100%. ຈັດຕັ້ງປະຕິບັດດຳລັດ 303/ລບ ວ່າດ້ວຍການຄຸ້ມຄອງຄ້າຍຄຸມຂັງດັດສ້າງຢ່າງມີປະສິດທິຜົນ ເພື່ອຫຼຸດຜ່ອນຄວາມແອອັດພາຍໃນຄ້າຍ, ຄົ້ນຄວ້າ ແລະ ປະຕິບັດນະໂຍບາຍຕໍ່ນັກໂທດທີ່ມີການຫັນປ່ຽນແນວຄິດດີ ຕາມລະບຽບກົດໝາຍຢ່າງຍຸຕິທຳ, ສືບຕໍ່ຍູ້ແຮງການທຳການຜະລິດ, ປູກຝັງ, ລ້ຽງສັດ ແລະ ວິຊາຊີບຕ່າງໆພາຍໃນຄ້າຍ ເພື່ອສ້າງລາຍຮັບ, ປັບປຸງຊີວິດການເປັນຢູ່ຂອງພະນັກງານ ແລະ ຜູ້ນອນຄ້າຍໃຫ້ດີຂຶ້ນ, ເສີມຂະຫຍາຍການເພິ່ງຕົນເອງ, ກຸ້ມຕົນເອງ ເພື່ອກາຍເປັນຄ້າຍຕົວແບບທາງດ້ານການຜະລິດ. ທັງນີ້ກໍເພື່ອແນໃສ່ເຮັດໃຫ້ກຳລັງຕຳຫຼວດຄຸມຂັງດັດສ້າງໃນປີ 2026 ມີການຫັນປ່ຽນຢ່າງຕັ້ງໜ້າ, ມີລະບຽບວິໄນເຂັ້ມງວດ, ສາມາດເຮັດສຳເລັດໜ້າທີ່ການເມືອງທີ່ພັກ ແລະ ປະຊາຊົນມອບໝາຍໃຫ້ ແລະ ທັງເປັນການປັບປຸງກໍ່ສ້າງກຳລັງໃຫ້ເປັນກຳລັງປະກອບອາວຸດປະຕິວັດ ທີ່ກ້າວສູ່ຄວາມທັນສະໄໝຢ່າງແທ້ຈິງ.